ກະປະມານ ອັນນີ້ກະປະມານຢູ່ຂັ້ນຕອນໃດແລ້ວນີ້? ກະນີ້ເຮົາກຳລັງ ອັນນ່າ ຂັ້ນຕອນລວບລວມໄມ້ຢູ່ນ້ອງເອີຍ. ໂດຍ ໂດຍ. ລວບລວມໄມ້ ຖ້າວ່າແມ່ນພໍກະເຮົາຊິລວບລວມເງິນຄ່າຊ່າງບັດ. ໂດຍ ຖ້າຄ່າຊ່າງພໍກໍໃຫ້ເພິ່ນລຸຍເລີຍນະ. ສະແດງວ່າໄມ້ຍັງບໍ່ພໍເນາະ. ຍັງແຫຼະຕອນນີ້. ໃສ່ລອງແນມໜ້າເບິ່ງ ແນມໜ້າກັນເບິ່ງ. ເອົາ ສາລີແນມ ແນມເບິ່ງ ແນມເບິ່ງ. ທາງແມ່ນີ້ຍິ້ມເລີຍເນາະ ແມ່ເຖົ້າ. ດີໃຈ. ດີໃຈເນາະ ດີໃຈ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel ເນາະ. ຄລິບນີ້ກໍມາພົບມາພໍ້ກັນຢູ່ບ້ານທົ່ງຫວາຍ ກໍຄືຢູ່ເຮືອນນ້ອງສາລີ ພີ່ນ້ອງເອີຍເນາະ. ກະມານຳຫຼັງໝູ່ແດ່ ບໍ່ທັນວຽກແດ່ ເພາະວ່າມື້ນີ້ນີ້ທາງເຈົ້າຂອງຮ້ານຢູ່ເມືອງທ່າແຕງເພິ່ນມາສົ່ງໄມ້. ກະມີແຕ່ຢ່າລືມໄປເບິ່ງຄລິບທາງຊ່ອງບ່າວຕຽງທອງ ຫຼື ບ່າວອານົງ ເພາະວ່າເພິ່ນໄດ້ມາໄວມາກ່ອນແດ່ ທາງ ເພາະວ່າບ່າວເຈັບກັບບ່າວຕູນກໍບໍ່ໄດ້ມານຳ ບໍ່ໄດ້ມານຳຫັ້ນນະ ຕອນນັ້ນເພິ່ນມາສົ່ງໄມ້ ເພາະວ່າເກັບງານຢູ່ບ້ານອາລິງເນາະ ກໍບໍ່ໄດ້ມາເຮັດຊ່ອຍ ແຕ່ວ່າກໍຍັງບໍ່ແລ້ວເທື່ອ ກໍຍັງເຫັນທາງນ້ອງໆເອື້ອຍເພິ່ນຍັງເຮັດຍັງລຽນຢູ່ເນາະ ກະເພື່ອລຽນເພື່ອເປັນລະບົບເປັນລະບຽບນັ້ນແຫຼະ. ດຽວຊິໄປຍ່າງໄປຫາທາງນ້ອງສາລີກັບແມ່ແຈ່ວ ພິເສດທີ່ສຸດຕອນນີ້ກໍຄືພະເອກຂອງເຮົາ ກໍຄືນ້ອງເດັ່ນ ມາຊ່ອຍວຽກນ້ອງສາລີເນາະ. ຄົນດັງກັບຄົນດັງມາເຈີກັນ ພີ່ນ້ອງເອີຍ. ດຽວຊິໄປຖ່າຍແລ້ວກໍຊິຖາມເລີຍເນາະ ພີ່ນ້ອງ ໄປ. ປາດເນາະ ໂອ້ ເນາະ ພຸ້ນແຫຼະ ຍ່າງໄປຫາເພິ່ນກ່ອນແລ້ວນີ້ ທາງພະເອກຂອງເຮົາ. ໂດຍ ສະບາຍດີເດີ ສະບາຍດີເດີ. ເຮັດຫຍັງຢູ່ນີ້? ກຳລັງລຽນໄມ້ຢູ່. ໂອ້ ລຽນໄມ້ນ້ອງສາລີບໍ? ລຽນໄມ້ໃສ່ນ້ອງສາລີ. ກໍຄືນີ້ຄືຂັ້ນຕອນລວບລວມໄມ້ຢູ່ເນາະ ກໍຖືວ່າໜ້າຈະຄົບແລ້ວ ຄິດວ່າໄມ້ນີ້ຄິດວ່າໜ້າຈະຄົບແລ້ວ ຍັງເຫຼືອແຕ່ອັນ ລວບລວມງົບ ພີ່ນ້ອງເອີຍ ຄ່າຊ່າງ ພີ່ນ້ອງ ຍັງແຕ່ຄ່າຊ່າງເນາະ ກໍຍັງເຫຼືອແຕ່ຄ່າຊ່າງ ພີ່ນ້ອງເອີຍ. ກໍບໍ່ຮູ້ວ່າທາງທີມງານເຮົານີ້ໃຜແດ່ແຫຼະໄດ້ຄ່າຊ່າງ ແຕ່ສຳລັບບ່າວຕູນຍັງບໍ່ມີ ພີ່ນ້ອງເອີຍເນາະ. ໃສ່ກະເດີ ນ້ອງເດັ່ນ ໃສ່ກ່ອນ. ຈັ່ງໃດ ຄວາມຮູ້ສຶກຈັ່ງໃດມາຊ່ອຍວຽກນ້ອງສາລີມື້ນີ້? ຮູ້ສຶກພາກພູມໃຈແຮງທີ່ໄດ້ຊ່ວຍນ້ອງສາລີ. ເອີຍ ນ້ອງຫວາ? ຄິດເປັນນ້ອງຫວາຫັ້ນ? ໂດຍ. ບໍ່ໄດ້ຄິດແນວອື່ນຕິບໍ? ບໍ່ໄດ້ຄິດຫຍັງ. ໂດຍ ໂດຍ. ເປື້ອນເບິດເພິ່ນວ່າ ຄົນໃໝ່. ຜູ້ອ້າຍບອກແລ້ວ ແຕ່ງໂຕຊຸດເຮັດວຽກ. ບໍ່ເປັນຫຍັງ ເຕັມທີ່ສວຍ. ອໍ ເນາະ. ໂດຍ ເນາະ. ກໍຄືທາງນ້ອງເຂົ້າໃຈວ່າຊິມາຫຼິ້ນ ບໍ່ແມ່ນມາເຮັດວຽກ ເຂົ້າໃຈວ່າຊິມາຢາມເອື້ອຍແມ່ນບໍ່? ໂດຍ. ວ່າອ້າຍຕຽງວ່າໄປຢາມເອື້ອຍ ແຕ່ກໍບໍ່ວ່າກັນພີ່ນ້ອງເອີຍ ກໍເພາະວ່າທາງນີ້ກໍວຽກແດ່ ທາງນ້ອງກໍກະເທີນໄດ້ມາກໍຕ້ອງໄດ້ເຮັດເນາະ ຕ້ອງໄດ້ຊ່ອຍເພິ່ນເນາະ. ໂດຍ. ກໍຖືວ່າເປັນການດີນ້ອງເດັ່ນເອີຍ ທີ່ແບບວ່າມາຊ່ອຍ ຮູ້ຈັກຊ່ອຍຄົນອື່ນຫັ້ນນະ ໃນເມື່ອຕົວເອງໄດ້ຮັບການຊ່ວຍເຫຼືອເນາະ ກໍຄືອ້າຍວ່າເຄີຍເວົ້າຫັ້ນແຫຼະ ເຮົາໄດ້ຮັບຄວາມຊ່ວຍເຫຼືອຈາກຄົນອື່ນ ແນ່ນອນເຮົາຕ້ອງບໍ່ລືມຊ່ວຍເຫຼືອຄົນອື່ນກັບ ນັ້ນນະ ໂດຍ ນະ ສັງຄົມຈຶ່ງຢູ່ໄດ້ ກໍຄືນ້ອງນັ້ນແຫຼະ ນີ້ນ້ອງມາຊ່ອຍນ້ອງສາລີ ກໍຖືວ່າເປັນການດີ. ເອົາ ເຮັດວຽກ ຊິໄດ້ຖ່າຍເຮັດວຽກ ເອົາ ເຮັດວຽກ ເຮັດວຽກເນາະ ພີ່ນ້ອງເອີຍ ໄມ້ທຳມະດາ. ໂອ້ຍ ເຮົາເບິ່ງຜູ້ບ່າວຜູ້ສາວເພິ່ນເຮັດວຽກ ພີ່ນ້ອງເອີຍເນາະ ເພິ່ນ ທາງນ້ອງເດັ່ນ ນ້ອງສາລີ ເບິ່ງຊິ ຂອງແທ້ ອັນນີ້ກ່ອນ ໃຫ້ເຫັນເບິດ ທາງນ້ອງເດັ່ນ ນ້ອງສາລີ. ຮັກເດີ. ແນວນັ້ນລະບໍ? ເປັນຫຍັງຕ້ອງແນມໜ້າກັນເວລາຈັບໄມ້ນະ? ບໍ່ ບໍ່ໄດ້. ເປັນຫຍັງຕ້ອງແນມໜ້າກັນ? ຮະ? ເພາະວ່າຮູ້ເວລາຈັບໄມ້ ຍົກຕົວໃດ ຍົກຕົວໃດ. ອໍ ຢອກ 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 ຢອກ. ເນາະ. ເມື່ອຍບໍ່? ເມື່ອຍບໍ່? ຄັນເມື່ອຍພັກຜ່ອນ. ບໍ່ເປັນຫຍັງ. ໄປ ໄປ ພັກຜ່ອນ. ໄປ ໄປນັ່ງພຸ້ນໄປ. ໄປພັກຜ່ອນ. ສະບາຍດີເດີ ສາລີ ສະບາຍດີ. ໂດຍ ສະບາຍດີເດີແມ່ແຈ່ວເດີ ສະບາຍດີເດີ. ໂດຍ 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 ໂດຍ. ເວົ້າເທື່ອລະຄົນ. ຫຼືວ່າຢູ່ໃນລາວ ແລະ ໄທ ຫຼືຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ. ໂດຍ ສະບາຍດີ. ໂດຍ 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 ໂດຍ. ຂໍຂອບໃຈເດີ. ໂດຍ ໂດຍ ໂດຍ. ທາງຜູ້ໃຫຍ່ໃຈບຸນ ຫຼືວ່າທາງ FC ທັງໄທ ແລະ ທັງລາວ ທັງຕ່າງປະເທດ. ໂດຍ ຂໍ ຝາກຕິດຕາມບ່າວຕູນແດ່ເດີ. ໂອ້ຍ ຝາກຊ່ອງ ຝາກຊ່ອງນ້ອງເດັ່ນແດ່. ເອົາ ຈັບກ່ອນ ຝາກຊ່ອງນ້ອງເດັ່ນແດ່ ບ່າວເດັ່ນ Channel. ຝາກຕິດຕາມກັບບ່າວເດັ່ນ Channel ເດີ. ໂດຍ ໂດຍ. ໂດຍ. ເອົາ ໄປນັ່ງເບິ່ງນັ້ນເບິ່ງ ຜູ້ເຈົ້າ. ນັ່ງ ນັ່ງ ນັ່ງຢູ່ຫັ້ນແຫຼະ. ເອີ ເນາະ ຈະໄດ້ຖາມຄວາມຮູ້ສຶກ ຄົນດັງກັບຄົນດັງມາເຈີກັນຄັ້ງແລກເປັນແນວໃດ? ເອົາ ສາລີຈັບ ເດັ່ນ ນັ່ງເລີຍເດັ່ນ. ຈະຖາມຄວາມຮູ້ສຶກຄົນດັງ ຄົນດັງມາເຈີກັນເປັນຈັ່ງໃດ? ເອົ້າ ນ້ອງສາລີ ຮູ້ສຶກຈັ່ງໃດທີ່ບ່າວເດັ່ນມາຊ່ອຍວຽກມື້ນີ້? ກະຮູ້ສຶກຕົກໃຈ. ຕົກໃຈບໍ່? ໂດຍ. ເອົ້າ ເປັນຫຍັງຕ້ອງຕົກໃຈ? ບໍ່ເຄີຍມີໃຜມາຊ່ວຍ ແບບຄົນດັງຕໍ່ຄົນດັງນັ້ນ. ອໍ ແບບ ແບບພາກພູມໃຈແດ່. ແບບວ່າບໍ່ຄິດບໍ່ຝັນວ່ານ້ອງເດັ່ນຊິມາ. ໂດຍ. ແນ່ນອນແລ້ວ ນ້ອງສາລີຕ້ອງໄປຊ່ອຍວຽກນ້ອງເດັ່ນຈັ່ງໃດ. ປາດໂທ້ ຈະໄດ້ຮອດໃສແຫຼະ ອັນນີ້ຄິດວ່າ ຖາມແມ່ກ່ອນ ຮອດໃສແລ້ວ ຄິດວ່າທາງໄມ້ເຮົານີ້ກະຄົບແລ້ວບໍ່ນີ້ ຄິດວ່າ? ຍັງ. ຍັງບໍ່? ຍັງ. ທາງທີມງານເຮົາວ່າຍັງບໍ່ ຫຼືວ່າແນວໃດ? ໂດຍ. ທາງທີມງານເຮົາວ່າຍັງອີ່ຫຍັງແດ່ ຍັງບໍ່ທັນຄົບ? ບໍ່ຮູ້ ໄດ້ຍິນເຂົາວ່າບໍ່ຄົບ ແຕ່ຂ້ອຍບໍ່ເຂົ້າໃຈ ບໍ່ຈັກຊິເວົ້າຄວາມລາວ. ບໍ່ຈັກຊື່ໄມ້. ອໍ ບໍ່ຈັກຊື່ໄມ້. ໂດຍ. ຊື່ ກໍຄືຈາກການທີ່ບ່າວຕູນໄດ້ຖາມອ້າຍຕຽງທອງມື້ກີ້ນີ້ ກະເພິ່ນວ່າໄມ້ນີ້ໜ້າຈະຄົບແລ້ວ ໄມ້ນີ້ກະຄັນບໍ່ຄົບກໍໜ້ອຍໜຶ່ງ. ທາງການແບບວ່າລວບລວມໄມ້ນີ້ ຂັ້ນຕອນການລວບລວມໄມ້ນີ້ຈະຄົບແລ້ວ ຍັງແຕ່ຂັ້ນຕອນການລວບລວມເງິນ ກໍຄືເງິນຄ່າຊ່າງ ແລ້ວກໍບໍ່ຮູ້ວ່າຄ່າຊ່າງນີ້ເທົ່າໃດ ແລ້ວກໍຍັງບໍ່ຮູ້ວ່າຊິເອົາໃຜ ຊ່າງນີ້ເພິ່ນຊິເອົາເທົ່າໃດຫັ້ນນະ ເງິນຄ່າຊ່າງນີ້ ແລ້ວກໍທາງທີມງານເຮົານີ້ບໍ່ຮູ້ວ່ານຳໃຜແດ່ທີ່ມີນະ. ສຳລັບນຳບ່າວຕູນນີ້ຍັງບໍ່ມີເທື່ອເນາະ ເງິນຄ່າຊ່າງນີ້ຍັງບໍ່ມີເທື່ອ ແຕ່ບໍ່ຮູ້ນຳທີມງານເຮົານຳບ່າວຕຽງທອງ ບ່າວນົງນີ້ ບໍ່ຮູ້ວ່າມີຫຼືບໍ່ສຳລັບຄ່າຊ່າງນີ້. ນ້ອງເດັ່ນນີ້ຍັງເປັນຄົນບໍ່ມັກເວົ້ານີ້ ມາຢູ່ໃກ້ນ້ອງສາລີນີ້ບໍ່ເວົ້າເລີຍເນາະ. ອາຍບໍ່? ໃສ່ລອງແນມໜ້າເບິ່ງ ແນມໜ້າກັນເບິ່ງ. ເອົາ ສາລີແນມ ແນມເບິ່ງ ແນມເບິ່ງ. ທາງແມ່ນີ້ຍິ້ມເລີຍເນາະ ແມ່ເຖົ້າ. ດີໃຈ. ດີໃຈເນາະ ດີໃຈບໍ່? ດີໃຈ. ພໍ່ເຖົ້າບໍ່ໄດ້ມາບໍ່ມື້ນີ້? ບໍ່. ພໍ່ເຖົ້າໂກະບໍ່ໄດ້ມາບໍ່? ບໍ່ເຫັນມາ. ເອີ ແລ້ວກໍເວົ້າຫຍອກນີ້ ພໍ່ເຖົ້າໄດ້ມານອນບໍ່ຢູ່ນີ້ ມື້ວານນີ້? ວານນີ້ບໍ່ໄດ້ນອນ ຝົນຕົກ. ເອົ້າ ຄືວ່າໄດ້ມຸງແລ້ວຫັ້ນ? ມຸງແຕ່ວານນີ້ ແຕ່ວ່າຕອນແລງແລ້ວຊິໄດ້ມານອນ. ເອີ ວານນີ້ຝົນຕົກ. ໂດຍໆ ມື້ນີ້ກໍຕົກໝົດມື້. ຕົກໝົດມື້. ທາງບ່າວຕູນກໍມາບໍ່ທັນພີ່ນ້ອງເອີຍ ທາງທີມງານເຮົາມາລັດເລີຍ ລັດເອົາໄມ້ພີ່ນ້ອງ ເພາະວ່າມີອັນທາງພະນັກງານແຕ່ທ່າແຕງເພິ່ນມາສົ່ງໄມ້ແມ່ນບໍ່? ແມ່ນ. ກໍຄືໄມ້ນີ້ແຫຼະ ໄມ້ຈັ່ງຊີ້ແຫຼະພີ່ນ້ອງເອີຍ ມີໄມ້ເສັ້ນ ໄມ້ແປ້ນ ກໍມູນຄ່າທັງເບິດທັງມວນທີ່ທາງທີມງານເຮົາຊື້ນີ້ເທົ່າໃດ ກໍມີແຕ່ຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວຕຽງທອງເນາະພີ່ນ້ອງເນາະ. ກໍລາຍລະອຽດຢູ່ໃນຫັ້ນເລີຍວ່າການໃຊ້ຈ່າຍ ຊື້ໄມ້ ແລ້ວກໍຄ່າສົ່ງມັນຖືກເທົ່າໃດ ກໍຢ່າລືມເຂົ້າໄປເບິ່ງທາງບ່າວຕຽງທອງ. ສຳລັບທາງຊ່ອງບ່າວຕູນກໍອັບເດດເບິ່ງຊື່ໆ ພີ່ນ້ອງເອີຍ ອັບເດດເບິ່ງອັນໄມ້ ຍັງຂາດເຫຼືອເທົ່າໃດເນາະ. ກໍຊິຖາມຄວາມຮູ້ສຶກທາງເອື້ອຍ ທາງນ້ອງ ຫຼານຊະ ທາງຫຼານ ອັນນີ້ເພາະວ່າເອີ້ນເອື້ອຍ ອັນນີ້ຕ້ອງເອີ້ນຫຼານເນາະ. ຄັນເຮົາເອີ້ນອັນນີ້ນ້ອງ ຕ້ອງເອີ້ນນີ້ແມ່. ເອີ້ນແມ່ຊະເນາະ ເອີ້ນແມ່ເຖົ້າ ເອີ້ນແມ່ເຖົ້າຊະ ໃຫ້ມັນງ່າຍກ່ອນ. ແລ້ວນ້ອງເດັ່ນຊິໄດ້ໄປຢາມເອື້ອຍຈັ່ງໃດວະ? ໄປຢາມ ໄປຫາຍາມບໍ່ເຫັນ. ເອົາ ໄປພຸ້ນມາແລ້ວບໍ່ເຫັນ. ໂດຍ. ເອົາ ຈັກໜ້ອຍ ເພາະວ່າເອື້ອຍເຈົ້າບໍ່ໄດ້ຂີ້ຄ້ານເດ້. ໄປທຸກມື້ໄດ໋ ໜຸ່ມເດີມແຫຼະ ໄປເຮັດວຽກເຮັດງານທຸກມື້ ຈັກໜ້ອຍລາວກໍມາຄ່ຳໆນັ້ນແຫຼະ. ແມ່ນ ລາວໄປສີເຂົ້າ. ລາວໄປສີເຂົ້າ ທ່າແຕງຫັ້ນ. ໂດຍ. ເອີ ລາວໄປສີເຂົ້າ ບໍ່ແມ່ນທ່າແຕງຕິ ສີເຂົ້າເຂດນີ້ແທ້ບໍ? ເຂດດອນຊາ ໜອງກັນນີ້ ເຂດຫ້ວຍດຳກໍມີບ່ອນສີເຂົ້າ. ເອີ ຊິຖາມນ້ອງສາລີ ເຂົ້າຍັງບໍ່? ເບິດແລ້ວ. ເບິດເລີຍ? ໂດຍ. ເອົາດີໆ. ດີ. ແບບເບິດເລີຍ ເບິດກ້ຽງເລີຍ? ເບິດ ກິນແຕ່ມື້ນີ້ນະ. ກິນແຕ່ມື້ນີ້? ໂດຍ. ເອີ ຊັ້ນ ຄັນຊັ້ນບ່າວຕູນຕິດໜີ້ແລ້ວນີ້. ຊ່ວງນີ້ກໍຍັງມາກັບບ່າວຕຽງທອງແດ່ ກໍຊິໜ້າຈະງ່າຍແດ່ ກໍໄດ້ຊື້ເຂົ້າອີ່ຫຍັງ. ໂດຍ ກິນແລ້ວບໍ່ເຂົ້າຊັ້ນ? ຍັງ. ຍັງ? ໂດຍ. ຍັງບໍ່ທັນໄດ້ກິນເລີຍ? ໂດຍ. ປະໂທ້ ບໍ່ໄດ້ກິນເຂົ້າສວຍແລະເຂົ້າແລງ? ເຂົ້າສວຍກໍຍັງບໍ່ທັນໄດ້ກິນ ເພາະວ່າໄປຢືມເຂົ້າເຂົາມາໄວ້. ໄປຢືມເຂົ້າຄົນອື່ນມາ? ໂດຍ. ຕາຍ ຕາຍ ພີ່ນ້ອງເອີຍ ບ່າວຕູນຮູ້ສຶກຜິດແລ້ວແນວນີ້. ໂອ້ ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ຮູ້ສຶກຜິດແລ້ວແນວນີ້ ຕິດໜີ້ແລ້ວບໍ່ມາເນາະ ບໍ່ວ່າກັນວ່າ ດຽວມື້ໜ້າມື້ເນີມາແລ້ວກໍຊິຊື້ມາໃຫ້ພີ່ນ້ອງເອີຍເນາະ ຖ້າມັນຖ້ວງມັນທັນເນາະ ແຕ່ວ່າໄປນຳທີມງານ ແຕ່ເຄື່ອງຢາກຫຼາຍແດ່ ໃສ່ໃນລົດຂອງບ່າວຕຽງທອງພີ່ນ້ອງເນາະ. ຄິດວ່ານະ ມື້ອື່ນມື້ຮືໜ້າຈະໄດ້ດຳເນີນແຫຼະ ທາງເຮືອນຂອງນ້ອງສາລີ ຢາກໄດ້ຊົງແບບໃດເຮືອນນະ? ແບບໃດກໍໄດ້. ແບບໃດກໍໄດ້. ໂດຍ. ຢາກໄດ້ບໍ່ແບບນ້ອງເດີມນ້ອງເດັ່ນນະ? ແບບນ້ອງເນາະ ເອື້ອຍເດີມ ອ້າຍເດັ່ນກໍໄດ້. ໄດ້ຄືກັນເນາະ ບໍ່ພໍເດ້ແນວນັ້ນນະ. ມັນ ຄັນເຮັດ ແບບໃດກໍໄດ້ ບໍ່ພໍ ເພາະວ່າເຮົາມີຫຼາຍຄົນ. ເພາະວ່າມີຫຼາຍຄົນເດ້ ມັນບໍ່ພໍໄດ້ ຄິດວ່າໄດ້ ເພາະວ່າເຮືອນກໍ 12 ຕົ້ນ ມີຕາມແຜນທີມງານເວົ້າກໍປະມານສາມຫ້ອງນັ້ນແຫຼະ ຫ້ອງໜຶ່ງໃຫ້ນ້ອງສາລີ ຫ້ອງໜຶ່ງໃຫ້ແມ່ ຫ້ອງໜຶ່ງໃຫ້ພໍ່ເຖົ້າແມ່ເຖົ້າ ແລ້ວກໍເດັກນ້ອຍ ເດັກນ້ອຍກໍນອນນຳໃຜກໍໄດ້. ໂດຍ ນຳແມ່ແດ່ ນຳສາລີແດ່ ນຳພໍ່ເຖົ້າແດ່. ນ້ອງບໍ່ເຄີຍນອນນຳຂ້ອຍ. ນ້ອງບໍ່ເຄີຍນອນ? ບໍ່. ຍ່ຽວບໍ່? ໂດຍ. ນ້ອງສາລີບໍ່ໄດ້ຍ່ຽວບໍ່? ບໍ່ ບໍ່ເຄີຍຍ່ຽວບ່ອນນອນ. ເອົາດີໆ ບໍ່ເຄີຍຍ່ຽວບ່ອນນອນບໍ່ນະ? ໂດຍ. ຄືຊິເຄີຍຢູ່ ຄິດວ່ານະ. ຕອນເດັກນ້ອຍກໍບໍ່ຮູ້ຄືກັນ ກໍເຄີຍ ທຳມະຊາດ. ທຳມະຊາດເນາະ. ໂດຍ. ແຕ່ວ່າໃຫຍ່ແລ້ວບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ນ້ອງເດັ່ນເດ້ ເຄີຍຍ່ຽວໃສ່ບ່ອນນອນບໍ່? ຕອນຍັງນ້ອຍກໍເຄີຍເນາະ ເຄີຍ ກໍເຄີຍ. ເຄີຍເນາະ. ໂດຍ. ແມ່ແຈ່ວເດ້ ເຄີຍຍ່ຽວໃສ່ບ່ອນນອນບໍ່? ເຄີຍ. ອໍ ຍອມຮັບ ບ່າວຕູນຍັງເຄີຍ. ໂດຍ. ຄວາມຊົ່ວຄວາມຂີ້ຮ້າຍບ່າວຕູນໃຫຍ່ແລ້ວເດ້ ໄປຮຽນດອນຊາຍັງເຄີຍຍ່ຽວ. ຄືກັນ. ຮຽນດອນຊາ ມ.1 ມ.2 ນັ້ນແຫຼະ ອັນນີ້ເວົ້າຄວາມຊື່ ຮຽນ ມ.2 ຍ່ຽວໃສ່ບ່ອນນອນ ແຕ່ຄັນບ່ອນນອນເຮົາເອງໃຄແນ່ ບ່ອນນອນໝູ່ອີກ ແທ້ ຮຽນຢູ່ດອນຊາ ແຕ່ກີ້ເດ້ ສະໄໝຮຽນ ມ.1 ມັນຫຼາຍປີແລ້ວ ແຕ່ບໍ່ວ່າກັນ ອັນນີ້ເລື່ອງຂອງທຳມະຊາດ ຄືນ້ອງສາລີເວົ້າຫັ້ນແຫຼະ ເຮົາຫ້າມບໍ່ໄດ້ດອກ ເພາະຕອນນອນເນາະ. ໂດຍ. ຍ່ຽວມັນຢາກອອກມັນກໍອອກເລີຍ. ໂດຍ. ໄມ້ອີ່ຫຍັງກໍຄົບລຽບຮ້ອຍເນາະພີ່ນ້ອງ ສຳລັບເຮືອນນ້ອງສາລີ ຕອນນີ້ກໍຄືເວົ້າແຫຼະ ກໍຍັງແຕ່ລວບລວມຄ່າສ້າງ ແຕ່ບໍ່ຮູ້ວ່າຊ່າງເພິ່ນຈະເອົາເທົ່າໃດ ຕົວນີ້ກໍບັນຫາໜຶ່ງ ແລ້ວທາງບ່າວຕຽງທອງເພິ່ນກໍຝາກໃຫ້ຖາມອັນນັ້ນ ຄ່າເຈາະນ້ຳ ເຂົາຊິເຈາະນ້ຳນີ້ເທົ່າໃດ ເຈາະນ້ຳ ເພາະວ່າມີຜູ້ໃຫຍ່ຝາກໃຫ້ຖາມ ແຕ່ຍັງບໍ່ທັນມີທຶນເທື່ອ ງົບຍັງບໍ່ທັນມີເທື່ອ ແຕ່ວ່າຜູ້ໃຫຍ່ເພິ່ນບອກໃຫ້ຖາມຫັ້ນນະ. ໂດຍ. ກໍຈັກໜ້ອຍຊິຖາມທາງ ມີໝູ່ຢູ່ ໝູ່ຂອງບ່າວຕູນມີຢູ່ ເພິ່ນກໍເຄີຍເຈາະນ້ຳຢູ່ວ່າມັນຖືກເທົ່າໃດ ຕາມທີ່ໄດ້ແຈ້ງທາງບ່າວຕຽງທອງເພິ່ນເນາະ. ເມື່ອຍບໍ່? ບໍ່ໄດ້ເມື່ອຍເລີຍ. ຍ້ອນຊ່ອຍນ້ອງສາລີຕິບໍ່ໄດ້ເມື່ອຍນີ້? ກໍທຳມະດາ. ທຳມະດາເນາະ. ໂດຍ. ທາງແມ່ເຖົ້າກໍຍິ້ມເລີຍ. ຍິນດີ. ເອົາດີໆ ຄິດຫຍັງ ຄິດຫຍັງຢູ່ ຄິດຫຍັງຢູ່ ຄິດຫຍັງ? ບໍ່ໄດ້ຄິດຫຍັງ ດີໃຈຫຼາຍທີ່ເຫັນທີມງານກໍສູ້ ແຕ່ຊີວິດຄົນຈົນ. ບໍ່ ຄວາມໝາຍນີ້ຄິດຫຍັງກັບນີ້ໆ? ເຮົາກໍ ກໍດີໃຈເຫັນນ້ອງເດັ່ນ ເພາະວ່າບໍ່ເຄີຍເຫັນ. ບໍ່ເຄີຍເຫັນບໍ່? ສະແດງວ່າຄັ້ງແລກເລີຍ. ໂດຍ ຄັ້ງແລກ. ກອດກັນເບິ່ງ. ກອດກັນບໍ່ຄວນ. ບໍ່ຄວນເນາະ. ໂດຍ ຜູ້ຍິງ. ເອົາ ນ້ອງສາລີ ເອົາກອດແມ່. ຫຍອກ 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 ຄັນບໍ່ຫຍອກກໍບໍ່ມີແບບ ມີແຕ່ເອື້ອຍລາວເຄີຍເຫັນແຕ່ລາວ ເຫັນແຕ່ນ້ອງສັດນ້ອງເດີມ. ໂດຍ ເຫັນແຕ່ເອື້ອຍ. ກໍຖືວ່າມື້ນີ້ເປັນພິເສດສຸດໆ ທີ່ນ້ອງເດັ່ນເພິ່ນມາຊ່ອຍວຽກ. ໂດຍ ເນາະ ແຕ່ ດີໃຈຈົນເວົ້າບໍ່ອອກ. ໂດຍ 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 ຄືວ່າແລ້ວ ມື້ກີ້ນີ້ບ່າວຕູນກໍມາບໍ່ທັນ ຕອນເພິ່ນຂົນໄມ້ແຕ່ລົດຂຶ້ນມາພີ້ ທັນແຕ່ຕອນເພິ່ນລຽນອັນນີ້ ອັນນີ້ຍັງບໍ່ທັນແລ້ວ ລຽນແລ້ວເນາະ ແຕ່ກໍຢ່າ ປະຈັ່ງຊີ້ແຫຼະ ດຽວມື້ໜ້າມື້ເນີຈະມາລຽນອີກເນາະ. ໂດຍ ໂດຍ ເມື່ອຍແລ້ວ ພັກຜ່ອນນະ. ແຕ່ວ່ານ້ອງເດັ່ນວ່າບໍ່ເມື່ອຍ ຄັນບໍ່ເມື່ອຍນ້ອງເດັ່ນກໍເຮັດຕໍ່ອີກຊັ້ນນະ ຫຼືວ່າຟ້າວຢາກໄປຫາເອື້ອຍບໍ່? ເນາະ ສະໄດສາລີນອອກເລີຍບໍ່ ໂຮງຮຽນນີ້? ອອກ ອອກເລີຍ? ໂດຍ ກໍບໍ່ໄດ້ໄປເສັງ ນະເນາະ ຕົກເລີຍ ຕົກເລີຍ ສະແດງວ່າອອກເລີຍ. ໂດຍ ເອົາ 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 ອອກກໍອອກ ບໍ່ແມ່ນແຕ່ນ້ອງສາລີດອກ ທາງບ່າວຕູນນີ້ກໍອອກໂຮງຮຽນ ແລ້ວກໍບໍ່ໄດ້ຮຽນແລ້ວເດ້ນີ້ ສະແດງວ່າອອກແລ້ວນີ້. ບໍ່ໄດ້ໄປເສັງນຳເຂົາ ອາຈານກໍເລີຍວ່າ ຄັນບໍ່ໄດ້ໄປເສັງລະອອກເລີຍ. ແຕ່ວ່າຄວາມຈິງນີ້ ບ່າວຕູນກໍໄດ້ສອບຖາມຢູ່ເດ້ ຄູອາຈານຫັ້ນ ເພາະວ່າຮູ້ຈັກກັນ ເຄີຍເປັນສິດເກົ່າຢູ່ຫັ້ນ. ໂດຍ ກໍໄດ້ສອບຖາມວ່າ ຈັ່ງໃດນ້ອງສາລີນີ້ ເພິ່ນຊິໄດ້ບໍ່? ເພິ່ນກໍວ່າໄດ້ ມາຮຽນ ເຮົາກໍໃຫ້ໂອກາດ ເພິ່ນວ່າ ແຕ່ບັນຫາຄືບໍ່ມີລົດນະ ບໍ່ມີລົດໄປ ໂດຍ ກໍເລີຍຈຳໃຈຕ້ອງໄດ້ອອກ. ອັນນີ້ຄືເຫດການບັງຄັບຂອງນ້ອງສາລີ ຕ້ອງໄດ້ອອກໂຮງຮຽນນະ ກໍບໍ່ວ່າກັນເນາະ ອອກໂຮງຮຽນກໍຕັ້ງໃຈຫາເງິນເຮັດວຽກແນວອື່ນເນາະ. ຮຽນ ສົມມຸດວ່າຢູ່ດີມີແຮງ ຜີບໍ່ຂ້າໝາບໍ່ຢຽບ ອັນໄດ້ເຫັນເຮືອນຫຼັງນີ້ ໄດ້ເຫັນນັ້ນ ສົມມຸດມັນແລ້ວອີ່ຫຍັງກໍຈະໄດ້ໄປທາງໃໝ່. ແລ້ວກໍທາງແມ່ແຈວນະ ສົມມຸດວ່າເຮືອນນີ້ແລ້ວ ກໍຍັງຊິໄປເຮັດວຽກຢູ່ບ່ອນອື່ນບໍ່ ຫຼືວ່າຍັງຊິຢູ່ບ້ານເລີຍ? ອັນນັ້ນຍັງເວົ້າບໍ່ໄດ້ ເພາະວ່າຄັນແບບເວລາເຮົາບໍ່ມີ ເຮົາບໍ່ໄດ້ ເຮົາຈຳເປັນຕ້ອງໄປຫາເງິນຮັບຈ້າງ. ໂດຍ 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 ໂດຍ. ແຕ່ຄັນເຮົາຊິເວົ້າວ່າເຮົາເຊົາແລ້ວບໍ່ເຮັດບໍ່ໄປ ເຮົາກໍເວົ້າບໍ່ເປັນ ເພາະວ່າເຮົາຍັງບໍ່ທັນຮູ້ວ່າອະນາຄົດເປັນແນວໃດ. ໂດຍ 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 ແມ່ນໆໆ. ເວລາເຮົາບໍ່ມີວຽກເຮັດຢູ່ບ້ານ ເຮົາກໍຫາເງິນ. ໂດຍ ເວລາມີວຽກຢູ່ບ້ານ ເຮົາກໍລົງມາແບບນີ້. ກໍໜ້າເຫັນໃຈຢູ່ເພິ່ນເນາະ. ກໍໄດ້ປູກມັນຢູ່ບໍ່ປີນີ້? ບໍ່ຫຼາຍ ປູກໜ້ອຍດຽວ. ບໍ່ຫຼາຍ ປູກໜ້ອຍດຽວ. ຊິພໍຢູ່ບໍ່ສາລີ? ປູກກາເຟ ປູກກາເຟ. ເອີ ໂດຍ ປູກກາເຟສອງບ່ອນ. ສອງບ່ອນ. ມີຢູ່ບໍ່ຄົນເສຍຫຍ້າ? ຍັງ ຍັງບໍ່ມີເນາະ. ວ່າຊິເສຍຫຍ້າ ແຕ່ເຮັດຢູ່ນີ້ກໍເລີຍບໍ່ໄດ້ເສຍ. ເສຍຫຍ້າກໍໄດ້ຢູ່ຕິ? ໄດ້ເນາະ. ໄດ້. ອໍ ຄັນນ້ອງໃຫ້ມາຊ່ອຍມາບໍ່? ມາ ມາເນາະ. ເອີ ສາລີ ຄັນສົມມຸດບ່າວເດັ່ນ ນ້ອງເດັ່ນມາຊ່ອຍນີ້ ກະບໍ່ວ່າຫຍັງຕິ? ບໍ່ວ່າ ກະດີໃຈ. ດີໃຈເນາະ. ໂດຍ. ຄົນດັງ ຄົນດັງມາເຈີກັນ ກໍຖືວ່າຄົນດັງໃນລາວໃຕ້ແລ້ວນີ້ ຄົນດັງໃນແຂວງເຊກອງໃນປັດຈຸບັນນີ້ ສຳລັບທາງຊ່ອງຂອງທີມງານເຮົານີ້ແຫຼະ. ແຕ່ເຮົາບໍ່ກ້າທຽບກັບທີມອື່ນເນາະ ທີມງານອື່ນ ເຮົາມາທຽບສະເພາະທີມງານສາຍບຸນລາວໃຕ້ເຮົານັ້ນແຫຼະ ກໍຄືນີ້ແຫຼະ ນ້ອງເດັ່ນ ນ້ອງສາລີ ນ້ອງເດີມ ທີ່ແບບຕົ້ນໆ ແຫຼະນະ ດັງຕົ້ນໆ ໃນຊ່ອງຂອງທີມງານເຮົານີ້ແຫຼະ. ກະບໍ່ລະຍາຍຫ່າງ ພີ່ນ້ອງເອີຍ ກະຊິບໍ່ລົບກວນ. ຊິເຮັດຕໍ່ບໍ່ ຫຼືຊິພັກຜ່ອນ? ພັກຜ່ອນ. ພັກຜ່ອນເນາະ. ໂດຍ. ໂອເຄ ຊັ້ນຄັນພັກຜ່ອນກະພັກຜ່ອນເລີຍ. ໂດຍ. ໂດຍ. ໄປເມືອ. ຂອບໃຈຫຼາຍໆເດີ ໂດຍ ທີ່ ຂອບໃຈຫຼາຍໆ ໂດຍ ໂດຍ ທີ່ ຂອບໃຈຫຼາຍໆ ທີ່ໃຫ້ກຽດມານັ່ງ ໂດຍ ໃຫ້ສຳພາດ ໃຫ້ຖາມ. ໂດຍ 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 ໂດຍ. ເອົາ ສຸດທ້າຍສຸດກໍຢາກໃຫ້ທາງແມ່ ແລ້ວກໍທາງນ້ອງສາລີ ຝາກຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລ້ວກໍ FC ທຸກທ່ານ ເພິ່ນໄດ້ຊ່ອຍໄມ້ນີ້. ເອົາ ຝາກຂອບອົກຂອບໃຈເພິ່ນເດີ. ນີ້ກໍຝາກຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທີ່ໂອນໃຫ້ເງິນທາງບ່າວຕຽງ ແລ້ວກໍໃຫ້ຊື້ໄມ້ອີ່ຫຍັງເຮັດໃຫ້ສຳເລັດ ກໍຂໍຂອບໃຈ. ຂໍທາງຜູ້ໃຫຍ່ໃຈບຸນປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ, ໂອນໃຫ້ເງິນສ່ຳນີ້ 4-5 ລ້ານ ກໍຂໍໃຫ້ທາງຜູ້ໃຫຍ່ໃຈບຸນໄດ້ກວ່າຫັ້ນອີກ ຫຼາຍກວ່າຫັ້ນ ໄດ້ເປັນແສນເປັນໝື່ນ. ກໍຂໍຂອບໃຈເດີທາງຜູ້ໃຫຍ່ໃຈບຸນ. ໂດຍນະ. ເອົາ ນ້ອງສາລີ ອວຍພອນທາງຜູ້ໃຫຍ່ໃຈບຸນເພິ່ນນະ. ໂດຍ ກໍຂໍຂອບໃຈຜູ້ໃຫຍ່ໃຈບຸນເດີ ທີ່ໂອນເງິນທາງ ຫຼືວ່າທາງນ້າບ່າວຕຽງ ແລະ ນ້າບ່າວອານົງ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ຫຼືເຮັດວຽກງານຫຍັງກໍຂໍໃຫ້ລາບລື່ນ ທຸກຊາດທຸກປີ. ສາທຸ. ໂດຍ ນີ້ກໍຄືການໃຫ້ອວຍພອນ ການຂອບອົກຂອບໃຈ ແລ້ວກະຄຳອວຍພອນຂອງສອງແມ່ລູກ ກໍຄືແມ່ແຈ່ວ ແລ້ວກະນ້ອງສາລີ ຫຼືຊິວ່າງ່າຍໆກໍແມ່ເຖົ້າ ແລ້ວກະນ້ອງສາລີ. ໂດຍ. ບໍ່ໄດ້ວ່າຫຍັງທີ່ແບບທີມງານເຮົາຫຍອກຫັ້ນນະ. ບໍ່ວ່າຫຍັງ. ບໍ່ວ່າຫຍັງເນາະ. ດີໃຈ ເພາະວ່າ ໂດຍ ບໍ່ເຄີຍມີໃຜຫຍອກເວົ້າມ່ວນ ເວົ້າຄວາມມ່ວນຄວາມຊື່ນໃຫ້ຍິ້ມ. ໂດຍ ໂດຍ ຢ້ານທາງແມ່ສາລີຊິວ່າ ໂອ້ຍ ທີມງານນີ້ມາເວົ້າມາຫຍອກແບບນີ້ນີ້ ຂ້ອຍຢາກຮ້າຍເດ້. ທີມງານເຮົາກໍແບບນີ້ແຫຼະ ຫຍອກ ຫຍອກກັນ ແບບວ່າ ໂດຍ ເຫັນແບບ ຕົວຢ່າງວ່າ ຄືເຫັນແບບໃຜອົມທຸກຢູ່ ແບບທຸກ ແບບມີແນວຄິດແບບທຸກ ເຮົາກໍຫຍອກໃຫ້ມີແບບ ມີຍິ້ມແຍ້ມ ມີຫົວມີຂວັນນີ້ແຫຼະນະ. ໂດຍ. ເອົາ ໄປ ກັບເມືອເຮົາ. ໂດຍ. ເອີ ໄປ ມາໃໝ່ ເອີ ໄປ. ໂອເຄ ທຸກຄົນກໍມີແຕ່ວ່າຊິໄດ້ເດີນທາງເມືອຊະເນາະ ເພາະວ່າໄມ້ກໍລຽບຮ້ອຍແລ້ວ. ສຳລັບຕອນນີ້ກໍຄືທາງທີມງານເຮົາກໍຍັງເຫຼືອແຕ່ ເພາະວ່າໄປຕາມສະເຕັບ ໄປຕາມຂັ້ນຕອນຊະໜ້ອຍເນາະ ກໍຍັງແຕ່ເຫຼືອແຕ່ອັນນ່າ ໄມ້ ຍັງເຫຼືອແຕ່ອັນນ່າ ເງິນຄ່າສ້າງຊະໜ້ອຍເນາະ. ລາຍລະອຽດເປັນຈັ່ງໃດກໍຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວຕຽງທອງ ແລ້ວກໍບ່າວອານົງຊະໜ້ອຍເນາະ. ດຽວເປັນຈັ່ງໃດແລ້ວກໍຊິເຂົ້າໄປຖາມທາງບ່າວຕຽງທອງ ແລະ ບ່າວອານົງຕື່ມ. ເອົາ ພີ່ນ້ອງເອີຍ ກະກ່ອນຊິໄປຫາບ່າວຕຽງທອງ ກະຊິມາໃຫ້ມາເບິ່ງອັນກະທ່ອບພໍ່ເຖົ້າພີ່ນ້ອງ. ບໍ່ຮູ້ວ່າເພິ່ນໄດ້ມານອນຈັກບໍ່ມື້ວານນີ້ ແຕ່ວ່າຖາມທາງນ້ອງສາລີ ແລ້ວກະແມ່ແຈ່ວ ບໍ່ໄດ້ມານອນ ເພາະວ່າມັນຝົນຕົກເບິດມື້ເບິດຄືນເລີຍເພິ່ນວ່າ. ແຕ່ວ່າມື້ແລງນັ້ນຈະໄດ້ມາຢູ່ ຈະໄດ້ມາປູສາດແລ້ວ ແລ້ວກະມາດັງໄຟພີ່ນ້ອງເອີຍ. ພໍ່ເຖົ້າເພິ່ນມານອນມາເຝົ້າຫັ້ນນະ. ທັງໄມ້ທັງງານເຮົານີ້ແຫຼະ ກໍຄືໄມ້ຂອງນ້ອງສາລີນັ້ນແຫຼະພີ່ນ້ອງເອີຍ ຊິວ່າງ່າຍໆຊະ. ເອົາ ກໍມີແຕ່ວ່າຊິໄປຫາບ່າວຕຽງທອງພີ່ນ້ອງເອີຍ. ໄປພີ່ນ້ອງເອີຍ ກໍຊິໄປຫາທາງໄອ້ບ່າວຕຽງທອງກ່ອນຈັກຄາວ. ໂອ້ຍ ສະບາຍດີພີ່ນ້ອງເອີຍ ສະບາຍດີ. ເມື່ອກີ້ກໍ ເອີ ພີ່ນ້ອງເອີຍ ສະພາບ ເປັນຫຍັງ ໄອ້ໜຸ່ມ ເຂົ້າກ້ອງແດ່ ມາເບິ່ງສະພາບ ສະພາບແບບ ມາເບິ່ງ ຫົວໜ້າທີມກັບລູກທີມຕ່າງກັນເລີຍ. ອໍ ຈະມາບໍ່ທັນ. ນີ້ ຫົວໜ້າທີມທັງສອງທ່ານ ມາບໍ່ທັນ ຄືແບບ ບຸກວ່າ ໜັກກວ່າ ມັນໄປບໍ່ໄດ້ເນາະ ຖ້າບໍ່ຖອດກໍໄປບໍ່ໄດ້. ເອີ ໄປບໍ່ໄດ້ ໄປບໍ່ໄດ້. ໂດຍພວກນ້ອງກໍມາບໍ່ທັນ ເພາະວ່າຢູ່ພຸ້ນແດ່ ໂດຍ ໂດຍ ທາງພະນັກງານຢູ່ທ່າແຕງເນາະ ເພິ່ນມາສົ່ງໄມ້. ກະເຮົາກະມາຊ່ອຍເພິ່ນບໍ່ທັນ ກະຊິຍາກຢູ່ບ່ອນນີ້ແຫຼະ ບ່ອນຂຶ້ນນີ້ແຫຼະ. ບໍ່ເປັນຫຍັງນ້ອງ ຫຼາຍຄົນຢູ່ ແຕ່ສະພາບນີ້ ເຕັມນະ ຫຼາຍຄົນຊ່ອຍກັນເນາະ. ໂດຍ ໂດຍ ຫັ້ນກະຊ່ອຍ. ໂດຍ ກະຊິໄດ້ຊິຖາມວ່ານີ້ກະປະມານນັ້ນ ນີ້ກະປະມານຢູ່ຂັ້ນຕອນໃດແລ້ວນີ້? ກະນີ້ເຮົາກຳລັງອັນນ່າ ຂັ້ນຕອນລວບລວມໄມ້ຢູ່ນ້ອງເອີຍ. ໂດຍ ໂດຍ ລວບລວມໄມ້ ຖ້າວ່າແມ່ນພໍກະເຮົາຊິລວບລວມເງິນຄ່າຊ່າງບັດ. ໂດຍ ຖ້າຄ່າຊ່າງພໍກໍໃຫ້ເພິ່ນລຸຍເລີຍນະ. ສະແດງວ່າໄມ້ຍັງບໍ່ພໍເນາະ. ຍັງແຫຼະ ຕອນນີ້ຍັງ ເພາະເຮືອນມັນຫຼັງໃຫຍ່ເດ້. ໂດຍ ໂດຍ ຊິເຮັດໃຫຍ່ກວ່າເຮືອນນ້ອງເດີມອີກ. ໂດຍ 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 ເພາະຄອບຄົວເພິ່ນຫຼາຍຄົນ. ໂດຍ ໂດຍ ນັ່ງກະປ້ຳຢູ່ພຸ້ນ. ໂດຍ ໂດຍ ຄັນເຮືອນໃຫຍ່ເຕັມເລີຍແຫຼະ ເດີນໄປພຸ້ນ. ບັດຈັກໜ້ອຍພັດນ້ອງສາລີເພິ່ນເອົາຜົວອີກເດ້. ກະຊິ ມັນກະຊິຫຼາຍຕື່ມອີກ. ນ້ອງສາລີ ເອີ ເຈົ້າຊິເອົາເມືອບໍ່? ເຈົ້າຊິເອົາເມືອເຮືອນບໍ່? ເຈົ້າເອົາເມືອແລ້ວກໍແລ້ວ ກໍຕັດລົງມາ. ນ້ອງສາລີ ເມືອບໍ່? ເມືອ ມາຢູ່ຫ້ວຍດຳ. ເມືອບໍ່? ໂອ້ ຜູ້ບ່າວກໍເວົ້າໂຫດແທ້ ເວົ້າ ຄ່ອຍເວົ້າດີກວ່າ. ເມືອບໍ່? ເອີ ກໍບໍ່ຮູ້ຄືກັນ. ອໍ ສະແດງວ່າບໍ່ມີໃຈ. ບໍ່ແມ່ນ ນີ້ບໍ່ແມ່ນແລ້ວ ບໍ່ແມ່ນ ແບບວ່າບໍ່ຮູ້ຄືກັນ. ໄດ້ ໄດ້ ອະນາຄົດບໍ່ຮູ້. ຈັກເພິ່ນຊິຮັກຈິງຫຼືບໍ່ເນາະ. ໂດຍ. ໄປຫຼອກກັນເມືອຊື່ໆ ໄປຈັກ. ແຕ່ມາຂໍມາແຕ່ງກໍເມືອເນາະ. ກະແລ້ວແຕ່ພໍ່ເຖົ້າໂກ້ເນາະ ຕົວນີ້ ແລ້ວແຕ່ພໍ່ເຖົ້າໂກ້ຊິວ່າຈັ່ງໃດ. ພໍ່ເຖົ້າໂກ້ເລີຍ. ກ່ຽວໄປຫຍັງພໍ່ເຖົ້າໂກ້ ເວົ້າໃສ່ເຈົ້າຂອງ ເດືອດຮ້ອນເນາະ ພໍ່ເຖົ້າໂກ້. ແລ້ວແຕ່ພໍ່ເຖົ້າໂກ້ວ່າຊິໃຫ້ບໍ່ ເມືອບ້ານ. ບໍ່ກ່ຽວເດ້ ບໍ່ກ່ຽວເດ້ນະ ຢູ່ກັບຄົນສອງຄົນຫັ້ນແຫຼະເນາະ. ໂດຍ. ແຕ່ຄົນມັນຮັກ ແຕ່ພໍ່ແມ່ຫ້າມກໍຍັງບໍ່ຟັງ. ໂອ້ຍ ຂະຫຍັນພໍ່ແມ່ນອນປຶບແດ່ ຫອບກອງໄປຈຸດ ບໍ່ເຫັນ ຕ້ອງຮັກກັນ. ວ່າແຕ່ວ່າຮີດຢູ່ພີ້ມັນກໍແບບນັ້ນຢູ່ແລ້ວແມ່ນບໍ່? ກໍບໍ່ຄືກັນນະ. ໄປບໍ່ໄດ້ບໍ່? ຮະ? ຫອບກອງໄປນຳຜູ້ບ່າວ ຕົ້ນນຳຜູ້ບ່າວ. ບໍ່ແມ່ນ ບໍ່ແມ່ນ ຄວາມໝາຍຄືວ່າ ຜູ້ຍິງຕ້ອງໄປຢູ່ນຳຜູ້ຊາຍບໍ່? ອໍ ນັ້ນໆ ບໍ່ ແມ່ນໆ ປົກກະຕິ ເປີເຊັນມັນ 99 ຢູ່ແລ້ວ. ແມ່ນໆ ຜູ້ຍິງໄປຢູ່ນຳຜູ້ຊາຍ. ເພາະມັນບໍ່ຄືຕ່າງກັບລາວລຸ່ມເຮົາເດ້. ແມ່ນ ເຮົານີ້ຕ້ອງ ເສຍທຸກຢ່າງ ລາວລຸ່ມນີ້ ໂອ້ຍ ບໍ່ໄດ້ເດີ້. ເຮົາຕ້ອງໄປລ້ຽງ ເສຍເງິນ ແລ້ວກໍໄປຢູ່ນຳເພິ່ນອີກຫັ້ນນະ ອີ່ຫຼີ. ເອົາເງິນໄປແຕ່ງ ແລ້ວກໍໄປຢູ່ນຳເຂົາ ຄືວ່າທາງນີ້ຖືອ້າຍວ່າຄັກເດ້. ເພາະວ່າເຮົາແຕ່ງນະ ແຕ່ວ່າໄດ້ຜູ້ຍິງມາຢູ່ນຳເຮົານະ. ເອົາຄົນໄປໃຊ້ເດີ້ ເອົາໄປໃຊ້ໄດ້ບໍ່? ບໍ່ ໃຊ້ຄຳນີ້ ໂອ້ຍ ກໍໄດ້ ແມ່ນັ່ງຫົວຢູ່ ເອົາລູກຂ້ອຍໄປໃຊ້ເດີ້. ບໍ່ ໃຊ້ຄຳນີ້ກໍໄດ້ຄືກັນ ມັນບໍ່ເກີນຈິງ. ມັນບໍ່ເກີນຈິງ. ໄປໃຊ້ເປັນກັບ ສ່ຳວ່າໄປໃຊ້ແຫຼະ. ບໍ່ ກໍໄປຢູ່ນຳກັນຫັ້ນແຫຼະ. ເຂົາ ເຫັນວ່າກະ ຄົວກິນນັ້ນເດ້. ໄປໃຊ້ ມັນຄືຄົນໃຊ້ຈັ່ງໃດບໍ່ຮູ້ ແບບ ຊ່ອຍກັນທຳມາຫາກິນ ແມ່ນ ໄປສ້າງໄປສົມເນາະ. ແມ່ນໆໆ ເວົ້າໄປຊີ້ກໍຄືກວ່າເອົາໄປໃຊ້. ໂດຍ ໂດຍ ກະຊິໄດ້ເດີນທາງໄປຫານ້ອງເດີມບໍ່ນີ້? ແມ່ນ ຊິພານີ້ເດ້ ນ້ອງເດັ່ນນີ້ເດ້ ພານ້ອງເດັ່ນເນາະ ໄປຫາເອື້ອຍ ຍັງບໍ່ເຫັນເອື້ອຍຢູ່. ເອົາ ຄັນຊັ້ນກະໄປຊັ້ນ. ໂອເຄ ໂອເຄເດີ ໄປເດີນທາງເດີ. ເຈົ້າ ເຈົ້າ ພີ່ນ້ອງເອີຍ ໄປນຳກັນນັ້ນແຫຼະ ໄປເຮືອນນ້ອງເດັ່ນເລີຍ ນ້ອງເດີມເລີຍ. ໂອເຄ ໂອເຄ ໄປ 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 ພີ່ນ້ອງເອີຍ. ຂອບໃຈຫຼາຍໆ ອ້າຍ. ມາອີກເດີ. ເນາະ ເມື່ອກີ້ນີ້ກະຖາມນຳແມ່ບ່າວຕຽງທອງວ່າ ອັນນີ້ນີ້ມັນຢູ່ຂັ້ນຕອນໃດແລ້ວ ກໍເພິ່ນວ່າກະລວບລວມໄມ້ ແລ້ວກະຫຼັງຈາກລວບລວມໄມ້ແລ້ວ ແລ້ວກະລວບລວມເງິນຄ່າສ້າງເພິ່ນວ່າເນາະ. ໂອເຄ ສຳລັບຄລິບນີ້ກໍບໍ່ຕູນຊິຈົບຄລິບບ່ອນນີ້ເລີຍເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ເຈີກັນໃນຄລິບຕໍ່ໄປ ແລ້ວກໍໄປເຈີເຮືອນນ້ອງເດີມເລີຍ. ຢ່າລືມຕິດຕາມເບິ່ງທາງຊ່ອງອ້າຍບ່າວອານຸງ ອ້າຍບ່າວຕຽງທອງ. ໄປແລ້ວ ບາຍບາຍ.